ເສັ້ນທາງທີ່ຕັດອອກມາຕັ້ງແຕ່ສີ່ແຍກໄຟແດງດົງໂດກເນາະ ທີ່ຈະອອກໄປໃສ່ທາງດ້ານຂອງທາງດ່ວນວຽງຈັນວັງວຽງ ແລະກໍເປັນເສັ້ນທາງທີ່ຈະເຊື່ອມເຂົ້າໃນຕົວເມືອງເນາະ ແລ້ວທາງດ້ານໜ້ານີ້ຈະແມ່ນເປັນປະຕູໂຂງເຂົ້າມະຫາວິທະຍາໄລແຫ່ງຊາດ ແລະກໍເປັນປະຕູທີ່ເພິ່ນກຳລັງຈະມີແຜນໃນການສ້າງປະຕູໂຂງໃໝ່ ປະຕູໂຂງເຂົ້າມະຫາວິທະຍາໄລແຫ່ງຊາດເນາະ ແລະຈຸດນີ້ຈະແມ່ນເປັນຈຸດກັບຂອງລົດເມ BRT ທີ່ເປັນຈຸດເລີ່ມຕົ້ນ ແລ້ວກໍເປັນຈຸດສິ້ນສຸດເນາະ ຂອງເສັ້ນທາງໂຄງການ BRT ໃນນະຄອນຫຼວງວຽງຈັນ ໃນສາຍ C ເນາະ ທີ່ດຳເນີນຢູ່ໃນປັດຈຸບັນນີ້. ລ້ຽວທາງກ້ຳຊ້າຍເນາະ ແມ່ນໄປໃສ່ຄຳຮຸ່ງ ໄປຊື່ກໍຈະແມ່ນອອກໃສ່ໜອງບຶກ ໜອງແຕ່ງ ເສັ້ນທາງເລກທີ 13 ເໜືອ ແລ້ວໂຄ້ງກັບຄືນໄປແມ່ນໃສ່ເສັ້ນທາງ 450 ປີ ອອກໃສ່ຂົວມິດຕະພາບລາວໄທແຫ່ງທີ 1 ເນາະ ວຽງຈັນ ໜອງຄາຍນັ້ນເອງ. ດຽວຈະພາທຸກທ່ານເນາະ ອອກໄປໃນສ່ວນເສັ້ນທາງທີ່ເອີ້ນວ່າ ຄຳຮຸ່ງເນາະ. ອັນນີ້ແມ່ນມັນຂຽວທາງເຮົາແລ້ວເນາະ ແຕ່ທາງນັ້ນເພິ່ນຍັງບໍ່ຢຸດເນາະ. ໝາຍຄວາມວ່າໄຟແດງຮຸ່ງທາງກ້ຳດຽວ ກໍຄືຮຸ່ງທາງດ້ານຟາກຂອງທີ່ຂ້າພະເຈົ້າມາເນາະ ທາງດ້ານນັ້ນແມ່ນບໍ່ຮຸ່ງ ກໍໝາຍຄວາມວ່າຈະມີການລ່ວງມາແບບນີ້ເລີຍ. ອັນນີ້ກໍຄືເປັນບັນຫາໜຶ່ງເດີທຸກຄົນ. ອັນນີ້ຂ້າພະເຈົ້າຂໍຝາກສ່ອງແສງໃນເຖິງຄລິບວິດີໂອນີ້ເນາະ ກໍຄືບັນຫາໃນເລື່ອງຂອງການສັນຈອນຢູ່ໃນບ້ານເຮົາ ຈຸດສີ່ແຍກສາມແຍກ ກໍຄືບ່ອນທີ່ບາງຈຸດນີ້ແມ່ນໄຟແດງຈະຕາຍເນາະ ບາງຈຸດກໍຖືໄດ້ວ່າເຮັດໃຫ້ການສັນຈອນລະແມ່ນໄປບໍ່ໄດ້ເນາະ ແບບນີ້ເລີຍເນາະ. ແຕ່ກ່ອນອອກຮອດພີ້ເນາະ ເພິ່ນຕັດອອກໄປທາງດ້ານນັ້ນອີກເນາະ ເພື່ອເປັນຈຸດລ້ຽວເນາະ ຂອງລົດ BRT ນັ້ນເອງ. ອັນນີ້ຈະແມ່ນເປັນເສັ້ນທາງທີ່ເຮົາຈະລັດອອກໄປອີກຟາກທາງກ້ຳດ້ານໜຶ່ງເນາະ ເພາະວ່າຂ້າພະເຈົ້າຈະບໍ່ເຂົ້າເສັ້ນທາງຫຼັກຂອງຖະໜົນໄກສອນພົມວິຫານເນາະ ກໍຄິດວ່າລົດມັນຕິດນັ້ນເອງເນາະ. ກໍໃນເປັນໂມງທີ່ວ່າຫຼາຍໆທ່ານກຳລັງທີ່ຈະເດີນທາງເຂົ້າໃນຕົວເມືອງເນາະ ກະລອງມາເສັ້ນທາງເສັ້ນໜຶ່ງນີ້ເບິ່ງເນາະ ເປັນການຫຼີກລ່ຽງ ແລ້ວກໍພາທຸກທ່ານມາເບິ່ງເສັ້ນທາງຮອບນອກອີກຕື່ມອີກເນາະ ວ່າເປັນແນວໃດ. ແລ້ວກໍອັນນີ້ຈະແມ່ນເປັນເຂດໜຶ່ງເນາະ ຂອງເມືອງໄຊທານີເນາະ ຄຳຮຸ່ງແຖວນີ້ ນີ້ກໍຍັງແມ່ນເມືອງໄຊທານີຢູ່. ເມືອງໄຊທານີນີ້ເປັນເມືອງທີ່ວ່າພື້ນທີ່ກວ້າງຂວາງຫຼາຍ ພື້ນທີ່ກວມໄປຫຼາຍໝູ່ບ້ານເນາະ 140 ກວ່າໝູ່ບ້ານພຸ້ນແຫຼະທຸກຄົນເນາະ ຫຼາຍກວ່າເມືອງອື່ນໆໃນນະຄອນຫຼວງວຽງຈັນ ປະກອບມີເກົ້າຕົວເມືອງເນາະ. ປັດຈຸບັນນີ້ເພິ່ນກະກຳລັງທີ່ຈະມີການຈັດຕັ້ງຕາແສງຂຶ້ນມາຕື່ມໃໝ່ເນາະ ໂດຍສະເພາະແມ່ນຈະເລີ່ມຕັ້ງກ່ອນໝູ່ແມ່ນຢູ່ທີ່ເມືອງໄຊທານີເນາະ ກໍຄືຟາກທາງດ້ານໜຶ່ງຂອງແມ່ນ້ຳງື່ມ ຟາກທາງດ້ານຂອງທາງງ່ອນເນາະ ເພິ່ນຈະຕັ້ງໃຫ້ເປັນຕາແສງທາງດ້ານນັ້ນ. ກໍບໍ່ວ່າເສັ້ນທາງໃດກໍຕາມ ກໍຈະມີການສັນຈອນທີ່ວ່າຕິດຂັດເນາະ ການສັນຈອນທີ່ໜາພໍສົມຄວນນັ້ນແຫຼະເນາະ ເພາະວ່າເປັນໂມງທີ່ເຮົາເດີນທາງເຂົ້າໃນຕົວເມືອງເນາະ ເປັນໂມງທີ່ຫຼາຍໆທ່ານເດີນທາງໄປວຽກເນາະ ຫຼາຍໆທ່ານເດີນທາງໄປປະຕິບັດໜ້າທີ່ຂອງຕົນເນາະ ບໍ່ວ່າຈະເປັນນ້ອງນັກຮຽນ ນັກສຶກສາຕ່າງໆ ຈັ່ງຊີ້ເນາະ ເພິ່ນກໍຈະມາສະຖາບັນຕ່າງໆຂອງເພິ່ນນັ້ນເອງເນາະ. ບັນຍາກາດໃນນະຄອນຫຼວງວຽງຈັນໃນຊ່ວງນີ້ກໍຖືໄດ້ວ່າອາກາດແຈ່ມໃສດີນະ ໃນຕັ້ງແຕ່ຕອນເຊົ້າເລີຍທຸກທ່ານ. ມັນຈະເປັນການປ່ຽນລະດູແລ້ວເນາະ ຈາກທີ່ຝົນກໍເປັນໜາວ ປາຍຝົນຕົ້ນໜາວແລ້ວເນາະ ຕົກມາເດືອນນີ້ອີກບໍ່ພໍເທົ່າໃດວັນ ກໍຈະແມ່ນເປັນງານໃຫຍ່ຂອງຊາວນະຄອນຫຼວງວຽງຈັນ ກໍຄືບຸນພະທາດຫຼວງວຽງຈັນນັ້ນເອງ. ຈະເລີ່ມມື້ວັນທີ 1 ຫາວັນທີ 9 ເດີທຸກທ່ານ. ທ່ານໃດສົນໃຈທີ່ຢາກຈະມາທ່ຽວ ມາທ່ຽວງານຕະຫຼາດນັດ ມາວຽນທຽນໜຶ່ງປີໜຶ່ງຄັ້ງເນາະ ໃນມື້ 15 ຄ່ຳ 15 ຄ່ຳເດືອນ 12 ນັ້ນເອງເນາະ ເປັນເດືອນລາວເຮົາ. ຕອນເຊົ້າກໍຈະມີພິທີໃສ່ບາດໃຫຍ່ ແລ້ວກໍຕອນບ່າຍກໍຈະມີກິດຈະກຳພື້ນເມືອງທີ່ສືບທອດກັນມາຍາວນານ ກໍປະຕິບັດກັນມາຍາວນານເນາະ. ແຕ່ກ່ອນມັນກໍຈະມີແລ່ນມ້າ ມີແລ່ນໄຖເນາະ ແຕ່ວ່າປັດຈຸບັນນີ້ຍັງເຫຼືອແຕ່ກິລາຕີຄີເນາະ ເປັນກິລາທີ່ເຮົາຈະເຫັນໄດ້ແຕ່ສະເພາະໃນບຸນພະທາດຫຼວງວຽງຈັນເທົ່ານັ້ນ. ແລ້ວກໍຕອນແລງ ຄ້າຍຄ່ຳຍາມແລງຈັ່ງຊີ້ ກໍຈະແມ່ນວຽນທຽນເນາະ ອ້ອມພະທາດຫຼວງວຽງຈັນນັ້ນເອງເນາະ. ອັນນີ້ກໍຄືຈະແມ່ນເປັນສິ່ງໜຶ່ງເນາະ ທີ່ຂ້າພະເຈົ້າເອົາມາເລົ່າ ແລ້ວກໍເອົາມາໃຫ້ທຸກທ່ານໄດ້ຮັບຮູ້ນຳກັນເນາະ ວ່າກິດຈະກຳທີ່ຈະເກີດຂຶ້ນໃນໄວໆນີ້ມີຫຍັງ ກໍຄືຊິແມ່ນບຸນພະຫຼວງອີສານເນາະ. ອັນນີ້ຈະແມ່ນເປັນເສັ້ນທາງຂອງຄຳຮຸ່ງເນາະທຸກທ່ານ ເສັ້ນທາງຕັດຜ່ານຂອງທາງຄຳຮຸ່ງ. ສ່ວນຫຼາຍ ຫຼາຍໆທ່ານກໍຈະເອີ້ນວ່າເສັ້ນທາງຄຳຮຸ່ງ ກໍຈະຮູ້ດີເລີຍເນາະ ເສັ້ນທາງເສັ້ນນີ້ ມັນກໍຖືໄດ້ວ່າໂລ່ງເນາະ ກໍຮູ້ສຶກວ່າການສັນຈອນມັນໄປໄດ້ເນາະ ລົດບໍ່ຈອດດົນຫັ້ນນະ ບໍ່ຕິດດົນເນາະ ກໍຖືໄດ້ວ່າໂລ່ງ ໂລ່ງກວ່າເສັ້ນທາງຫຼັກເລີຍ. ແຕ່ຫຼາຍຄົນກໍຍັງນິຍົມໄປໃຊ້ເສັ້ນທາງຫຼັກຢູ່ເນາະ ເພາະວ່າເປັນເສັ້ນທາງຊື່ເດ້. ຫຼາຍໆທ່ານທີ່ເດີນທາງເຂົ້າມາໃນຕົວເມືອງ ກໍຈະແມ່ນມາຕັ້ງແຕ່ທາງເມືອງໄຊທານີພີ້ແຫຼະເນາະ ເສັ້ນທາງທາງດ້ານເລກທີ 13 ໃຕ້ເນາະ ເສັ້ນທາງເລກທີ 10 ຫຍັງຈັ່ງຊີ້ເນາະ ຈະມາໄປທາງນັ້ນ ເດີນທາງເຂົ້າມາເຮັດວຽກໃນຕົວເມືອງ. ກະໄປໄດ້ເນາະທຸກທ່ານ ກະບໍ່ເຖິງຂັ້ນວ່າຈອດດົນ ກະຖືວ່າໂອເຄທຸກທ່ານ. ບັນຍາກາດສອງຂ້າງທາງກະຈະເຫັນເປັນມີອາຄານຮ້ານຄ້າ ສ່ວນຫຼາຍແລ້ວຜູ້ໃດເນາະທີ່ມີພື້ນທີ່ດິນທາງດ້ານໜ້າຮ້ານນີ້ກະຄືຊິໄດ້ປຽບເນາະ ກະຄືໃນສ່ວນທີ່ເອີ້ນວ່າເຮັດທຸລະກິດເນາະ ຄ້າຂາຍຫຍັງຕ່າງໆ. ເອົ້າ ແນວໃດເນາະ ອອກມາແລ້ວມາຈອດ ແມ່ນແນວໃດອ້າຍ? ເຈົ້າຊິອອກມາອວຍລົດ ເຈົ້າກໍບໍ່ໃຫ້ໄຟສັນຍານເຕືອນເນາະ ເຮັດແນວໃດ? ເສັ້ນທາງເສັ້ນນີ້ມັນຈະເປັນເສັ້ນທາງແຄບເດີທຸກທ່ານເນາະ ມັນຈະບໍ່ກວ້າງເນາະ. ພຸ້ນແຫຼະ 5 ປີ 6 ປີທາງໜ້າ ຕໍ່ໜ້າໄປພຸ້ນແຫຼະເນາະ ຂ້າພະເຈົ້າຄິດວ່າອາດຈະມີການປັບປຸງ ມີການປ່ຽນເນາະ ສ້າງເສັ້ນທາງເຂົ້າມາຕື່ມ ແຕ່ວ່າຊິໃຫ້ເຮົາເບິ່ງວ່າ ສາມາດຈະເອີ້ນວ່າຂະຫຍາຍອອກໄປໄດ້ບໍ່? ເບິ່ງໃນຮູບແບບຕາມຄວາມເປັນຈິງໃນຕອນນີ້ກໍຄືຈະເຫັນວ່າໃນຂອບເຂດເນາະ ທີ່ສະຫງວນເອົາໄວ້ ໂດຍສະເພາະແມ່ນເສົາໄຟເນາະ ເພາະວ່າຢູ່ລາວນີ້ເພິ່ນຈະຍຶດເອົາເສົາໄຟເນາະເປັນເຂດ ກໍຈະສັງເກດເຫັນໄດ້ວ່າເສົາໄຟນີ້ມັນກະຈຳແລ້ວເດ້ທຸກທ່ານເນາະ ໜ້າທາງນີ້ມັນຈຳແລ້ວເດ້ ສັງເກດເບິ່ງເນາະ ແລ້ວກໍຍັງມີແຕ່ທາງຟຸດບາດ ທາງຄົນຍ່າງເທົ່ານັ້ນເອງ ອອກມາໜ້ອຍໜຶ່ງເນາະ. ໃນຄວາມເບິ່ງໃນຮູບແບບຂອງຂ້າພະເຈົ້າເລີຍວ່າ ຖາມວ່າມັນຂະຫຍາຍໄດ້ບໍ່? ອັນນີ້ກໍຈະເບິ່ງໆແລ້ວນີ້ກໍຖືໄດ້ວ່າມັນຈຳແລ້ວເນາະ ແຕ່ວ່າບໍ່ຊ່າງຕໍ່ໜ້າໄປ ມັນກໍຈະມີການເວນຄືນບໍ ຫຼືວ່າແນວໃດຕື່ມເນາະ ເພາະວ່າຖ້າເວນຄືນນີ້ເນາະ ໜ້າເຮືອນຂອງປະຊາຊົນນີ້ ຜູ້ໃດທີ່ອອກມາຕິດ ອອກມາຈຳກັບເສົາໄຟນີ້ແມ່ນຖືກເບິດເລີຍເນາະ ຄືຕົວຢ່າງເຮືອນຂອງເພິ່ນຫຼັງນີ້ເນາະ ຖືກເບິດເລີຍເດນີ້ເນາະ ທາງຟາກກັບນີ້ເຊັ່ນກັນນີ້ທຸກທ່ານ ກໍຖືໄດ້ວ່າຈຳເບິດເລີຍເນາະ. ແດດແຕ່ເຊົ້າເລີຍທຸກທ່ານ ບັນຍາກາດ ຄືຂ້າພະເຈົ້າເວົ້າໃນວິດີໂອຜ່ານມາຫັ້ນແຫຼະເນາະ ວ່າເສັ້ນທາງທີ່ເຮົາຈະເຂົ້າໃນຕົວເມືອງນີ້ຫັ້ນນະ ມັນເຂົ້າມາໄດ້ຫຼາຍເສັ້ນທາງເນາະ ບໍ່ຈຳເປັນແຕ່ສະເພາະເສັ້ນທາງຖະໜົນໄກສອນພົມວິຫານເນາະ ຖະໜົນອື່ນກໍເຂົ້າມາໄດ້ຄືກັນຕົວເມືອງ ຕ່າງແຕ່ວ່າຖະໜົນໄກສອນພົມວິຫານນີ້ມັນຈະເປັນເສັ້ນທາງຫຼັກ ແລ້ວກໍເປັນເສັ້ນທາງຊື່ທີ່ເຂົ້າ ເອີ້ນວ່າໄລຍະທາງມັນໃກ້ກວ່າເນາະ ແຕ່ວ່າເສັ້ນທາງອື່ນກໍຄືແບບນີ້ທຸກຄົນນະ ມັນກໍຈະໂຄ້ງ ກໍຈະເວີ້ງໄປປະມານນີ້ ການສັນຈອນກໍຕິດຄືກັນນີ້ນະທຸກທ່ານ. ຖ້າປຽບທຽບວັດໄລຍະທາງເຂົ້າໄປແລ້ວ ເສັ້ນທາງທີ່ຂ້າພະເຈົ້າມານີ້ຈະໄກກວ່ານີ້ນະ ຢາກລອງມາລອງເບິ່ງເນາະວ່າມັນຊິເປັນແນວໃດ ມັນຊິຕິດຄືກັນກັບເສັ້ນທາງຫຼັກບໍ່ຫັ້ນເນາະ ກໍເລີຍອອກມາເສັ້ນທາງເສັ້ນນີ້. ແຕ່ຫາລັດອອກໄປໃສ່ໜ້າໂຮງໝໍ 105 ນີ້ແຮ່ງ ໂຮງໝໍມິດຕະພາບ 105 ນີ້ແຮ່ງຕິດໜັກເລີຍເນາະ ເບິ່ງ ສັງເກດເບິ່ງນີ້ ອັນນີ້ ທາງດ້ານໜ້ານີ້ມັນຈະເປັນສາມແຍກນີ້ນະ ເພາະວ່າມັນສາມາດແຍກອອກໄປໃສ່ເສັ້ນທາງຫ້ວຍຫົງໄດ້ເດ້ທຸກທ່ານ ຖ້າເຮົາແຍກທາງກ້ຳຂວາມືນີ້ນະ ຖ້າເຮົາກ້ຳຊ້າຍມືກໍຈະອອກໄປໃສ່ເສັ້ນທາງເກົ່າ ກໍຄືທາງເອີ້ນວ່າເສັ້ນທາງໄກສອນພົມວິຫານເນາະ ຂ້າງທາງດ້ານຂອງຫໍປະຊຸມແຫ່ງຊາດເນາະ ຖ້າເອົາໄປຊື່ເລີຍເນາະ ເຂົ້າວົງວຽນກໍຈະແມ່ນພຸ້ນແຫຼະທຸກທ່ານ ເອີ້ນວ່າໂຮງໝໍ 105 ເນາະ ກໍຄືທາງດ້ານນັ້ນເອງ ກໍຊິຕິດປະມານນີ້ ແຕ່ເຮົາສາມາດຫຍັບໆໄປໄດ້ຢູ່ເນາະ ກໍບໍ່ເຖິງຂັ້ນວ່າຕິດດົນ ຄື ຄືກັນກັບອັນເສັ້ນທາງເສັ້ນອັນທີ່ໄດ້ນຳສະເໜີໃຫ້ທຸກທ່ານໄປໃນວິດີໂອທີ່ຜ່ານມາເນາະ. ສຳລັບເສັ້ນທາງເສັ້ນນີ້ ນີ້ກະຍັງພໍຕູດໆໄປໄດ້ ກະຍັງໂອເຄຢູ່ເນາະ ກະບໍ່ເຖິງຂັ້ນວ່າຫຼາຍເດ້ນີ້. 7 ໂມງ 30 ນາທີນີ້ ຕອນສວຍແລ້ວເດ້ນີ້ທຸກທ່ານ ຖືວ່າສວຍແລ້ວເດ້. ກະບໍ່ເຊົ້າເດ້ເນາະ ຄັນເຊົ້ານີ້ກະແມ່ນ 6 ໂມງເນາະ ຫຼືວ່າບວກກັບມື້ນີ້ເປັນມື້ວັນອັງຄານແດ່ເນາະ ວັນທີ 21 ຕຸລາ 2025 ເນາະ. ວິດີໂອທີ່ຜ່ານມາກະແມ່ນເປັນມື້ວັນທີ 10 ເນາະ ທີ່ໄດ້ບັນທຶກພາບເນາະ ທີ່ຂ້າພະເຈົ້າເດີນທາງເຂົ້າມາໃນຕົວເມືອງເນາະ. ແຖວນີ້ກະຊິເປັນປະມານນີ້ນະທຸກທ່ານ ໂດຍພາບໂດຍບັນຍາກາດໂດຍລວມພຸ້ນ ຕິດຕັ້ງທາງດ້ານໜ້າເພິ່ນ ຕັດແຕ່ທາງວົງວຽນພຸ້ນເລີຍເນາະ ຍັບແຕ່ຈາກນີ້ໄປຈົນຮອດວົງວຽນພຸ້ນເລີຍ ທີ່ວ່າມັນຕິດເນາະ. ບ້ານເຮືອນບັນຍາກາດ ອັນນີ້ກະຈະແມ່ນເປັນບ້ານສີວິໄລແຖວນີ້ ໄປທາງນັ້ນກະຈະແມ່ນເປັນບ້ານສາຍນ້ຳເງິນເນາະ ອອກຈາກສີວິໄລໄປແລ້ວກະໄດ້ ຂຶ້ນໄປທາງດ້ານໜ້າພຸ້ນແຫຼະ. ກະເປັນໂມງທີ່ຫຼາຍໆທ່ານເຂົ້າມາໃນຕົວເມືອງພໍດີເນາະ. ການ ຈັ່ງໃດທຸກທ່ານເນາະ ຍານພາຫະນະຢູ່ໃນນະຄອນຫຼວງວຽງຈັນນີ້ກະແມ່ນເພີ່ມຂຶ້ນເນາະ ບໍ່ສະເພາະຕັ້ງແຕ່ຕົວເມືອງຫຼັກຂອງເຮົາເລີຍເນາະ ກະເມືອງອື່ນໆ ແຂວງອື່ນກໍເຊັ່ນກັນ ເພາະວ່າຫຼາຍທ່ານເນາະ ກະຈະມີ ເອີ້ນວ່າຄວາມຝັນຂອງຕົວເອງນັ້ນແຫຼະເນາະ. ການທີ່ເຮົາໄດ້ຫາເງິນເມື່ອຍ ຫາເຮັດວຽກເມື່ອຍເນາະ ກະເພື່ອສິ່ງໃດເນາະ ກະເພື່ອສິ່ງທີ່ອຳນວຍຄວາມສະດວກໃຫ້ແກ່ກັບເຮົານັ້ນເອງເນາະ ເພື່ອເປັນການຕອບໂຈດໃນເລື່ອງຂອງການເດີນທາງ. ຄົນລາວສ່ວນຫຼາຍເນາະ ກະຈະບໍ່ໄດ້ຄ່ອຍນິຍົມທີ່ເອີ້ນວ່າລົດສາທາລະນະເນາະ ສ່ວນຫຼາຍກະຈະນິຍົມທີ່ເອີ້ນວ່ານຳໃຊ້ເປັນລົດສ່ວນຕົວຫຼາຍກວ່າເນາະ ທີ່ເດີນທາງນັ້ນເອງ. ຈຸດສາມແຍກນີ້ ສາຍນ້ຳເງິນເນາະທຸກທ່ານ ລ້ຽວທາງດ້ານນີ້. ມົນກັນຢູ່ນີ້ພໍດີເລີຍ ກຳເກີະເລີຍ. ແໜ້ນເລີຍເນາະ ທາງດ້ານໜ້ານີ້ກະໄດ້ ທາງຟາກກ້ຳນັ້ນ. ດຽວຂ້າພະເຈົ້າວ່າຊິເຂົ້າທາງກ້ຳຂວາເນາະ. ເພາະວ່າຊິເຂົ້າວົງວຽນແລ້ວໄປໂຮງໝໍ 103 ພຸ້ນເນາະ. ເພາະວ່າຊິອອກໄປໃສ່ທາງດ້ານສີບຸນເຮືອງພຸ້ນເດ້ທຸກທ່ານ ກະເລີຍຕ້ອງເຂົ້າທາງຟາກກ້ຳນີ້ເນາະ. ເພາະວ່າຖ້າອອກມາກ້ຳຊ້າຍນີ້ ມັນຈະອອກເຂົ້າວົງວຽນ ແລ້ວເຂົ້າທາງກ້ຳຊ້າຍຂອງວົງວຽນນີ້ ມັນຈະອອກໄປໃສ່ຫໍປະຊຸມພຸ້ນເດ້ທຸກທ່ານ. ຄັນຂ້າພະເຈົ້າບໍ່ລ້ຽວຕອນນີ້ ກະຄືຊິ ໂອກາດລ້ຽວກະຄືຊິຍາກໜ້ອຍໜຶ່ງເນາະ ຖ້າບໍ່ເຂົ້າເລນທາງກ້ຳນີ້ກະໄດ້ ເປັນເສັ້ນທາງສອງເລນ. ບໍ່ແຕ່ສະເພາະໃນຕ້ອງຕອນເຊົ້າ ຕອນແລງກະຄືກັນ. ບັນຍາກາດນີ້ແຫຼະທຸກທ່ານເນາະ ສີສັນການໃຊ້ຊີວິດຂອງຊາວນະຄອນຫຼວງວຽງຈັນ ໃນໂມງຕອນເຊົ້າກະຄືຊິເປັນປະມານນີ້ ແລ້ວກະລວມເຖິງຕອນສວຍນຳ ໂມງກິນເຂົ້ານີ້ກະຖືວ່າຕິດຄືກັນເນາະ ແຕ່ກະພໍໆກັນ ຂຶ້ນກັບບາງມື້ເນາະ ຈຸດໃດທີ່ເປັນໂຊນຮ້ານອາຫານເນາະ ຈຸດໃດທີ່ເປັນໂຊນຈຸດສຸມຈັ່ງຊີ້ ກະພໍໆກັນປະມານນີ້ເລີຍ. ເພາະວ່າໃນປັດຈຸບັນນີ້ເນາະ ຕ່າງຄົນກະຕ່າງອອກເຮືອນເຊົ້າຫັ້ນນະທຸກທ່ານ ມັນກະເລີຍວ່າຕອນເຊົ້າກະຕິດ ແລ້ວເອົາສວຍໜ້ອຍໜຶ່ງກະຕິດຫັ້ນນະ. ກະບໍ່ໄດ້ໝາຍຄວາມວ່າອອກມາເຊົ້າແລ້ວຊິບໍ່ຕິດໄດ໋ເນາະ ເພາະວ່າປັດຈຸບັນນີ້ ຄືທີ່ຂ້າພະເຈົ້າວ່າ ອັນແລກກໍຄືການເພີ່ມຂຶ້ນເນາະ ຂອງຍານພາຫະນະ ການນຳໃຊ້ລົດສ່ວນຕົວ ຖືວ່າສູງເນາະ ໃນປັດຈຸບັນນີ້ ບໍ່ວ່າຈະເປັນລົດຈັກ ຫຼື ລົດໃຫຍ່ ໃນຄົວເຮືອນໜຶ່ງເນາະ ຜູ້ທີ່ເພິ່ນມີທຶນຊັບໃນການສາມາດຊື້ໄດ້ຈັ່ງຊີ້ເນາະ ຂີ້ລ້າຍແລ້ວກໍມີໜຶ່ງຄັນເນາະ ບໍ່ວ່າຈະເປັນລົດປະເພດໃດກໍຕາມຈັ່ງຊີ້ນະ. ມັນກະສະດວກສະບາຍວ່າຈັ່ງຊີ້ແຫຼະເນາະ ຄອບຄົວໜຶ່ງມີສີ່ຄົນ ລົດຄັນໜຶ່ງກະເໝາະສົມ ຫຼືວ່າອາດຈະມີສອງຄັນກະມີໄດ໋ນະ ທຸກທ່ານນະ ປັດຈຸບັນນີ້ ແລ້ວແຕ່ສະຖານະພາບເນາະ ຂອງດ້ານຂອງຄອບຄົວ ດ້ານຂອງບຸກຄົນນັ້ນເອງນະທຸກຄົນ. ລົດຈັກນີ້ມີທຸກຄົນຢູ່ແລ້ວເນາະ ລົດຈັກ ມີຫ້າຄົນກະຫ້າຄັນຢູ່ແລ້ວເນາະ ລົດຈັກ. ໜ້າພຸ້ນກໍຍັງເປັນວົງວຽນຢູ່ນະ ຖ້າດົນຢູ່ ເພາະມັນຈະໄປຕິດຢູ່ໜ້າໂຮງໝໍ 105 ຫັ້ນ. ໄປເຂົ້າທາງໜ້ານີ້ ນີ້ກໍຊິເປັນປະມານນີ້. ຖ້າວ່າຄັນທາງຫຼັງບໍ່ຫຼີກໃຫ້ນີ້ກໍຍາກເນາະ ເຮົາກໍຈະເຂົ້າມາບໍ່ໄດ້ປະມານນີ້. ແຕ່ຫາກວ່າມີໂອກາດໄດ້ກໍຄືລ້ຽວກ່ອນນັ້ນເອງເດີທຸກທ່ານ. ນີ້ຈະເປັນປະມານນີ້ ມາເຈີກັນຢູ່ວົງວຽນອີກ. ປະມານນີ້ເນາະ ການສັນຈອນຕິດທຸກເສັ້ນທາງ ຈາກທີ່ຂ້າພະເຈົ້າເບິ່ງໃນ Google Map ຂຶ້ນແດງເບິດເລີຍເນາະ ທຸກຈຸດເລີຍ ບໍ່ສະເພາະຕັ້ງແຕ່ວ່າເສັ້ນທາງໃດເສັ້ນທາງໜຶ່ງ ແລ້ວແຕ່ວ່າມັນສາມາດຫຍັບໄປໄດ້ໜ້ອຍຫຼາຍເທົ່ານັ້ນເອງເນາະ. ແຕ່ຂ້າພະເຈົ້າວ່າເສັ້ນທາງເສັ້ນນີ້ຫຍັບໄດ້ຫຼາຍກວ່າຖະໜົນໄກສອນເນາະ. ຖະໜົນໄກສອນນີ້ ຄັນຕິດກໍຄືຕິດດົນເລີຍແຫຼະ. ອັນນີ້ມັນກໍສາມາດຫຍັບໄດ້ເນາະ. ຮູ້ສຶກວ່າໄປໄດ້ຄ່ອງຕົວ ກໍໂອເຄຢູ່ເນາະ. ກໍໃຊ້ຄວາມໄວ 10 ກິໂລແມັດເນາະ 10 ກິໂລແມັດ. ໃນໂມງເລັ່ງດ່ວນແບບນີ້ເນາະ ເສັ້ນທາງເສັ້ນນີ້ແຕ່ສາມາດໄຫຼໄປໄດ້ແບບນີ້ເນາະ ກໍຖືວ່າໂອເຄໄດ໋ທຸກທ່ານ ແບບບໍ່ຕິດຄ້າງຫັ້ນນະທຸກທ່ານ. ທາງດ້ານໜ້າກໍຈະແມ່ນເປັນໂຮງໝໍສູນກາງເນາະ ໂຮງໝໍ 150 ຕຽງ ໂຮງໝໍມິດຕະພາບນັ້ນເອງ. ກໍຖືໄດ້ວ່າລົດກໍໄຫຼໆໄປໄດ້ຕະຫຼອດຈັ່ງຊີ້ນະ. ກໍໄຄກວ່າທີ່ຈະວ່າເຮົາຈະໄປຈອດຄ້າງຈອດຕິດເນາະ. ນີ້ກໍຄືເປັນພາບບັນຍາກາດການໃຊ້ຊີວິດການສັນຈອນ. ຖ້າແນມກັບຫຼັງໄປ ຄົນທາງດ້ານຫຼັງທຸກທ່ານ ລົດຈັກທາງດ້ານຫຼັງເນາະ ຫຼາຍ ຕໍ່ແຖວມາເລີຍແຫຼະເນາະ. ຖ້າວ່າຊິໃຈຮ້ອນຂັບລົດຢູ່ໃນວຽງຈັນນີ້ບໍ່ໄດ້ເນາະທຸກທ່ານ. ໃຊ້ຄວາມໄວບໍ່ໄດ້ຮອດ 70 80 ດອກເນາະ ຊິ 20 30 ເນາະ ຖ້າວ່າເປັນໂມງແບບນີ້ຫັ້ນນະ. ອັນນີ້ແມ່ນຂ້າພະເຈົ້າຍັງໃຊ້ຄວາມໄວແຕ່ 15 ເອງນີ້ ຄ່ອຍໆແຕະໄປ 15 ກໍຍັງໄດ້ຊະລໍໄປຈັ່ງຊີ້ເນາະ ໃຫ້ມັນຂັບຫຍັບໆໆໄປ. ນີ້ນັບຕັ້ງແຕ່ກຳແພງນີ້ໄປຈົນຮອດພຸ້ນເລີຍ ທາງດ້ານໜ້າພຸ້ນກໍເປັນຂອບເຂດເນາະຂອງໂຮງໝໍ ກວ້າງໄດ໋ທຸກທ່ານເນາະ. ໂຮງໝໍອັນ 105 ນີ້ກໍເປັນອີກໜຶ່ງໃນໂຮງໝໍທີ່ໃຫຍ່ ແລ້ວກໍເປັນໂຮງໝໍສູນກາງໃນ ສປປ ລາວເຮົາເນາະ. ໂຮງໝໍສູນກາງກໍປະກອບມີ 103 105 ເສດຖາ ມະໂຫສົດເນາະ ສີ່ໂຮງໝໍນີ້ຢູ່ໃນນະຄອນຫຼວງທີ່ເປັນໂຮງໝໍສູນກາງເນາະຂອງພາກລັດ. ພາກເອກະຊົນກໍແມ່ນຈະມີຫຼາຍເນາະ ແຕ່ວ່າທີ່ວ່າໃຫຍ່ໆນີ້ກໍເຊັ່ນເປັນກະເສມລາດເນາະ ໃກ້ໆກັນກັບໂຮງໝໍ 103 ລະ ປັດຈຸບັນນີ້ກໍແມ່ນເພິ່ນກຳລັງສ້າງຂຶ້ນອີກໜຶ່ງໂຮງໝໍ ກໍຈະແມ່ນເປັນພົງສະຫວັນອິນເຕີເນຊັນແນວເນາະ ຮອສປິໂຕເນາະ ກຳລັງສ້າງຢູ່ໃນປັດຈຸບັນນີ້. ນີ້ແຫຼະທຸກທ່ານ ອັນທີ່ມັນແບບສ້າງຄວາມແບບວ່າລົດຕິດຫັ້ນນະທຸກທ່ານ ໃຫ້ກັບການສັນຈອນເນາະ. ເວລາເຮົາເດີນທາງປະມານນີ້ ກໍຄືເຈົ້າຈອດຊື້ເຄື່ອງປະມານນີ້ເນາະ ມັນບໍ່ສົມຄວນທີ່ຈະຈອດ ມັນປະມານທີ່ເອີ້ນວ່າເຮັດໃຫ້ຄັນອື່ນຕ້ອງມາຊະລໍນຳໂຕປະມານນີ້ເນາະ. ທາງກໍແຄບຢູ່ແລ້ວເນາະ ແຕ່ເຮົາພັດມາຈອດຊື້ເຄື່ອງປະມານນີ້ ມັນກໍບໍ່ສົມຄວນປານໃດ. ນີ້ຢູ່ຜ່ານໜ້າໂຮງໝໍເນາະ ນີ້ເດ້ ຂຽນວ່າໜ້າໂຮງໝໍ ໂຮງໝໍມິດຕະພາບ 150 ຕຽງ. ຂາຍເຄື່ອງແຄມທາງປະມານນີ້ ກໍເກີດເປັນບັນຫາໜຶ່ງເນາະ ທີ່ເຮັດໃຫ້ໃນຕອນເຊົ້າລົດຕິດເນາະ ກໍບວກກັບເປັນໂມງເລັ່ງດ່ວນ ໂມງທີ່ຫຼາຍໆທ່ານເດີນທາງໄປເຮັດວຽກແດ່ ແລ້ວກໍເສັ້ນທາງລົດກໍຫຼາຍແດ່ເນາະ ເສັ້ນທາງກໍແຄບແດ່ ເສັ້ນທາງເສັ້ນນີ້ກໍໄດ້ ຖ້າວ່າເປັນລົດໃຫຍ່ ເປັນພວກລົດກະບະຈັ່ງຊີ້ ມັນກໍກິນໄປແລ້ວເນາະ ເຮັດໃຫ້ຄົນອື່ນເສຍເວລາເນາະ. ເຮົາກໍຕ້ອງເຫັນໃນສ່ວນຂອງຄຳວ່າສ່ວນລວມມາກ່ອນເດ້ເນາະ ໃນໂມງນີ້ຫັ້ນນະ ໃຫ້ເຫັນໃຈນຳກັນແດ່. ນີ້ຕິດນີ້ ລົດມັນຕິດທາງດ້ານຫຼັງນີ້ ອັ່ງເລີຍເນາະ ແຕ່ວ່າທາງດ້ານໜ້ານີ້ໂລ່ງ ນີ້ຄືຂ້າພະເຈົ້າມານີ້ໂລ່ງເລີຍ. ອັນນີ້ຂ້າພະເຈົ້າເວົ້າເຖິງໃນເລື່ອງຂອງການສັນຈອນ ແລ້ວກໍເວົ້າເຖິງບໍລິມະບົດເນາະ ໃນພາບຂອງຄວາມເປັນຈິງໃນທາງລາວເຮົາ ໂດຍສະເພາະກໍແມ່ນເມືອງເອກຂອງເຮົານີ້ແຫຼະເນາະ ກໍຊິເປັນປະມານນີ້. ກໍບໍ່ເຖິງຂັ້ນວ່າທຸກຄົນດອກເນາະທຸກທ່ານ ສ່ວນຫຼາຍກໍຈະປະຕິບັດຕາມຈະລາຈອນນັ້ນແຫຼະເນາະທຸກທ່ານ. ກ ກໍໃຫ້ສິດໃນການນຳໃຊ້ເສັ້ນທາງຮ່ວມກັນ ແຕ່ວ່າໃຫ້ເຫັນ ເບິ່ງໃນຄວາມເຫັນໃຈນຳກັນແລະກັນເນາະ. ໂລ່ງເນາະ ນີ້ຜ່ານ ກໍຈະໄປໄດ້ປະມານນີ້ເລີຍເນາະ ກໍຈະຕັດຈາກເສັ້ນທາງເສັ້ນນີ້ກໍອອກໄປໃສ່ອັນນັ້ນ ໂພນຕ້ອງຈອມມະນີເນາະ ໂພນຕ້ອງສະຫວ່າງ ໂພນຕ້ອງຈອມມະນີ ໄປໃສ່ໂຮງກາຍາສິນທາງດ້ານນັ້ນພຸ້ນເລີຍເນາະ. ຖ້າວ່າເຮົາກໍໄດ້ເສັ້ນທາງເສັ້ນນີ້ ຖ້າອອກທາງດ້ານນີ້ກໍໄປໃສ່ສີບຸນເຮືອງນີ້ເນາະ ມາແລ້ວທາງດ້ານນີ້ ໂຮງຮຽນອັນທາງດ້ານຂອງສຸດສະກະ ໜ້າອັນທາງດ້ານຂອງກົງສູນ ໃນສ່ວນຂອງທາງດ້ານນັ້ນເອງ. ລົດທີ່ນຳໃຊ້ສ່ວນຫຼາຍເນາະ ຢູ່ໃນທາງລາວເຮົານີ້ຈະແມ່ນເປັນພວກລົດເກັງ ລົດກະບະເນາະ ທີ່ໄດ້ນິຍົມກັນຕ່າງແຂວງນີ້ຈະແມ່ນເປັນລົດກະບະ ແລ້ວກໍເປັນລົດທີ່ເອີ້ນວ່າ SUV ເນາະ ຄ່ອນຂ້າງວ່າຈະໄດ້ຮັບຄວາມນິຍົມຫຼາຍກວ່າ ແລະ ຫຼັກໆເລີຍທີ່ເຫັນກັນຈະແມ່ນເປັນລົດຄອບຄົວ ແລ້ວກໍເປັນລົດກະບະເນາະ ເນື່ອງດ້ວຍຕາມສະພາບຂອງບ້ານເຮົາທຸກທ່ານ ສະພາບສັນຈອນ ສະພາບຖະໜົນ ກໍເລີຍເຮັດໃຫ້ຄ່ານິຍົມເນາະ ທາງດ້ານລົດກະບະນີ້ກໍຄ່ອນຂ້າງວ່າຈະໂອເຄກວ່າ. ນີ້ກໍເຂົ້າວົງວຽນເນາະ ເຂົາເຈົ້າຊິໄປ ອອກໄປໃສ່ອັນສີບຸນເຮືອງ ໃຄກວ່າທາງອອກໄປນັ້ນກໍໄດ້ຄືກັນເນາະ ໄປໃສ່ໂຮງກາຍາສິນທາງດ້ານນັ້ນເລີຍ. ມັນເປັນເສັ້ນທາງອ້ອມ ເສັ້ນທາງອີກເສັ້ນໜຶ່ງເນາະ ເສັ້ນທາງອ້ອມອັນຖະໜົນໄກສອນເນາະ ບໍ່ຢາກໄປເສັ້ນທາງຖະໜົນໄກສອນນະ ມາເສັ້ນທາງເສັ້ນນີ້ເນາະ ມັນເປັນອີກເສັ້ນໜຶ່ງທີ່ອ້ອມເນາະ ມັນຈະບໍ່ອ້ອມໄກເທົ່າກັບເສັ້ນທາງ 400 ເນາະ ເສັ້ນທາງ 400 ນີ້ຈະອ້ອມໄກ ມັນຈະ ຖ້າວ່າເຮົາມີວຽກໄປທາງຟາກກຳນັ້ນຫັ້ນແມ່ນໄປເສັ້ນທາງ 400 ເນາະ ແຕ່ຖ້າວ່າເຮົາມີວຽກທາງໃນຕົວເມືອງ ຫຼືວ່າວຽກທາງຟາກທາງກຳດ້ານນີ້ເນາະ ທາງດ້ານນີ້ຫັ້ນ ມາໃຊ້ເສັ້ນທາງເສັ້ນນີ້ໄດ້ກວ່າເນາະ ມັນຈະໂລ່ງກວ່າ ໄປໄດ້ດີກວ່າ. ໂອ້ ທາງໃນຕົວເມືອງເພເນາະ ຈຸດນີ້ ໂອ້ຍ ງ່າຍກຸບເລີຍ ສະພາບຂີ້ຝຸ່ນ ໂອ້ຍ ເບົາເລີຍ. ໂອ້ ຄືຊິເລິກແທ້ລະ. ໂອ້ ລົດຄັນເມື່ອກີ້ນີ້ຕຳກັບລົດເຂົາເຈົ້າເນາະ ສະເພາະເນາະ ເຫັນຂອງເພິ່ນລົງເກືອບວ່າສຸດກົ້ນເລີຍ ຕຳກວ່າ ນີ້ ລັດອອກມາທາງດ້ານນີ້ກໍໄດ້ຄືກັນນີ້. ເບິ່ງໃນພາບຄວາມເປັນຈິງແລ້ວ ໃນຕົວເມືອງເຮົາ ນະຄອນຫຼວງເຮົານີ້ ມັນບໍ່ໄດ້ໃຫຍ່ດອກເນາະທຸກທ່ານ ລວມໆແລ້ວທັງຊາວນະຄອນຫຼວງເອງ ແລ້ວກະລວມແລ້ວທັງ ເອີ້ນວ່ານັກທ່ອງທ່ຽວ ເອີ້ນວ່າຜູ້ຄົນເນາະ ທີ່ເພິ່ນເຂົ້າມາເຮັດທຸລະກິດຈັ່ງຊີ້ຫັ້ນນະ ກໍປະມານ 2 ລ້ານປາຍນີ້ແຫຼະທຸກທ່ານເນາະ ແລ້ວກໍປະມານ 2 ລ້ານຕົ້ນໆນີ້ແຫຼະ ບໍ່ໄດ້ຫຼາຍເຖິງຂັ້ນນັ້ນເນາະ ຫຼາຍເຖິງຂັ້ນຮອດ 3 ລ້ານ 4 ລ້ານ ບໍ່ຮອດເນາະທຸກທ່ານ. ຈຶບ ເຈີໄຟແດງ. ການລ່ວງໄຟແດງ ການລ່ວງເສັ້ນທາງຂອງກັນແລະກັນ ເຫັນຢູ່ໃນນະຄອນຫຼວງ ຖ້າວ່າທ່ານໄດ້ເຫັນນີ້ກໍຖືໄດ້ວ່າເປັນພາບທີ່ຊິນແຫຼະທຸກທ່ານເນາະ ຊິນເລີຍແຫຼະເນາະ ເພາະວ່າເຫັນຢູ່ເລື້ອຍຢູ່ ແລ້ວກໍເປັນຢູ່ເລື້ອຍເນາະ ບໍ່ວ່າຈະທາງຂ້ອຍທາງເຈົ້າຈັ່ງຊີ້ຫັ້ນນະ ກໍຈະເປັນລັກສະນະປະມານນັ້ນຢູ່ແລ້ວ. ນີ້ອອກມາທາງດ້ານໜ້າ ນີ້ມາຮອດຈຸດນີ້ເລີຍ ນີ້ແຖວໆນີ້ ແຖວນີ້ກໍຮ້ານອາຫານກິນດື່ມ ຮ້ານບັນເທີງກໍຫຼາຍເດ້ເນາະ ຢູ່ໃນໃຈກາງສີບຸນເຮືອງເດ້ທຸກທ່ານເນາະ ເຂດນີ້ຫັ້ນນະ ໄປນີ້ໃສ່ກົງສູນ ແລ້ວອອກໄປໃສ່ທາງດ້ານທີ່ເອີ້ນວ່າປະຕູໄຊເນາະ ທາງດ້ານໜ້ານັ້ນ ເປັນເສັ້ນທາງຫຼີກເນາະ ຫຼີກເສັ້ນທາງ ຫຼີກການແອອັດເນາະ ຂອງຖະໜົນໄກສອນພົມວິຫານ ເສັ້ນທາງຂອງທາງດ້ານນັ້ນ. ຖ້າວ່າການຂະຫຍາຍ ການປັບປຸງເສັ້ນທາງນີ້ໃໝ່ໄດ້ຢູ່ເດ້ທຸກທ່ານເນາະ ກໍຖືໄດ້ວ່າຍັງກວ້າງ ສາມາດເວນຄືນທີ່ດິນ ສາມາດເຮັດເສັ້ນທາງໄດ້ຕື່ມອີກເນາະ. ສັງເກດເບິ່ງຈາກເສົາໄຟທາງດ້ານນັ້ນ ເພາະວ່າເສັ້ນທາງເບື້ອງນີ້ຍັງບໍ່ແມ່ນເປັນເສັ້ນທາງທີ່ເອີ້ນວ່າມາດຕະຖານເຖິງຂັ້ນວ່າລົງຕົວຂະໜາດນັ້ນ ສາມາດຮື້ແລ້ວກໍສາມາດເຮັດໃໝ່ໄດ້ເນາະ. ເບິ່ງສັງເກດເສັ້ນທາງກໍຖືໄດ້ວ່າ ສ່ວນຫຼາຍເສັ້ນທາງຢູ່ໃນທາງວຽງຈັນຂອງເຮົານີ້ຫັ້ນນະ ມີຂີ້ຝຸ່ນເນາະ ມີຂີ້ຝຸ່ນ ມີຂີ້ດິນ ມີຂີ້ ເສັ້ນທາງ. ຈຸດນີ້ຈະແມ່ນເປັນສີ່ແຍກໄຟແດງສີບຸນເຮືອງເນາະທຸກທ່ານ, ອອກໄປຄ້ຳຂວາກໍແມ່ນສີລຳດວນ, ຄ້ຳຊ້າຍອອກໄປໃສ່ສີ່ແຍກໄຟແດງໂພນສະອາດ, ຂີ່ອອກໄປຊື່ເປັນກົງສູນເນາະ ບ່ອນເຮັດພາສປອດໃນນະຄອນຫຼວງວຽງຈັນ. ຖັດຕໍ່ຈາກນັ້ນໄປກໍຈະແມ່ນເປັນປະຕູໄຊແລ້ວເນາະ, ເຂົ້າມາໃນໃຈກາງເມືອງແລ້ວເນາະ. ແຕ່ວ່າອີກຟາກທາງດ້ານໜຶ່ງ ບັນຍາກາດແຕ່ລະຟາກທາງດ້ານນີ້ມັນຈະຮູ້ສຶກເປັນແບບ ບໍ່ຊ່າງທີ່ຈະອະທິບາຍເນາະ ໃນຕົວເມືອງຂອງນະຄອນຫຼວງວຽງຈັນຂອງເຮົາ. ຖ້າວ່າເປັນໂຊນທີ່ເອີ້ນວ່າມີຄົນຕ່າງຊາດເນາະ ຢູ່ຫຼາຍຈັ່ງຊີ້ນະ ກະເຮົາຈະໄດ້ກິ່ນອາຍບັນຍາກາດອີກແບບໜຶ່ງຫັ້ນນະ, ມັນເປັນການປະສົມປະສານກັນເນາະ. ຖ້າສັງເກດເບິ່ງຕຶກອາຄານຈັ່ງຊີ້ ມັນກະປຽບເໝືອນວ່າວັດທະນະທຳຂອງເຂົາກັບຂອງເຮົາຈັ່ງຊີ້ຫັ້ນນະ ມາໃສ່ກັນ. ຖ້າວ່າຢູ່ຟາກທາງກ້ຳດ້ານໜຶ່ງເນາະ ຕົວຢ່າງ ຖ້າວ່າເປັນບ້ານເຮືອນຂອງຄົນລາວ ເປັນອາຄານທີ່ເປັນຂອງຊາວຕ່າງຊາດ ທາງເອີຣົບຈັ່ງຊີ້ເນາະ ເພິ່ນສ້າງຈັ່ງຊີ້ນະ ມັນກໍຈະແຕກຕ່າງຈາກທີ່ເປັນອາຄານຂອງທາງນັກລົງທຶນຈີນຈັ່ງຊີ້ຫັ້ນນະ. ມັນກໍຮູ້ສຶກວ່າມັນມີຄວາມ ໃນຄວາມຮູ້ສຶກຂອງຂ້າພະເຈົ້າເນາະ ກໍຮູ້ສຶກວ່າມັນມີຄວາມແໜ້ນເນາະ ອັນນັ້ນກວ່າຈັ່ງຊີ້ນະ ປະມານນີ້ເນາະ. ແລ້ວບວກກັບລັກສະນະຂອງການໃຊ້ຊີວິດບໍ ຫຍັງຕ່າງໆ ຈັ່ງຊີ້ຫັ້ນນະ ມັນກໍຈະບົ່ງບອກເຖິງໃນເລື່ອງຂອງຄວາມເອີ້ນວ່າການປະຕິບັດເນາະ ຕໍ່ກັບການໃຊ້ຊີວິດຈັ່ງຊີ້ຫັ້ນເນາະ. ນີ້ທຸກທ່ານ ມາເຮັດພາສປອດເນາະ ກໍຄືມາເຮັດຢູ່ນີ້ແຫຼະ ສຳລັບຢູ່ທີ່ວຽງຈັນເນາະ ຕໍ່ພາສປອດ ປ່ຽນພາສປອດ ໜັງສືເດີນທາງອອກ ໃນເລື່ອງຂອງເອກະສານຕ່າງໆ ກໍຄືຊິແມ່ນຢູ່ໃນຈຸດນີ້. ລະວັງເດີເນາະ ຜູ້ໃດທີ່ເດີນທາງມາເຮັດພາສປອດ ບໍ່ວ່າຈະເປັນລົດຈັກ ຫຼື ລົດໃຫຍ່ນະ ມາຈອດນະ ລົດແຖວໆນີ້ຫັ້ນນະ ມາເບິ່ງເດີເນາະ ເພາະວ່າມັນຈະມີວັນຄູວັນຄີກຫ້າມຈອດກໍມີເນາະ ເພິ່ນຈະມີຢູ່ໃນຈຸດນີ້. ໃຫ້ສັງເກດເບິ່ງປ້າຍດີໆ ເພາະວ່າທີ່ຜ່ານມາກໍເຫັນມີຫຼາຍກໍລະນີແລ້ວເນາະທີ່ເຈີເດ້. ກະໃຊ້ເວລາຢູ່ 50 ປາຍນາທີ ອອກມາຈາກບ້ານເນາະ ມາຮອດຈຸດນີ້ ກໍຖືວ່າໄວກວ່າມື້ວານນີ້ເນາະ ທີ່ໃຊ້ເສັ້ນທາງຖະໜົນໄກສອນພົມວິຫານເລີຍ ມາຮອດຈຸດນີ້ເປັນຊົ່ວໂມງເນາະ ຈຶ່ງມາຮອດຈຸດນີ້ ຖືວ່າໄວກວ່າໜ້ອຍໜຶ່ງ ໄວກວ່າ 12 ນາທີ. ເພາະວ່າເນື່ອງດ້ວຍວ່າເຮົາບໍ່ໄດ້ຈອດຕະຫຼອດເນາະ ມັນລົດຕິດຢູ່ ແຕ່ມັນອັນຍັບໄປໄດ້. ນີ້ບັນຍາກາດຂອງປະຕູໄຊໃນຕອນເຊົ້າ ຕອນແລງໆນີ້ ມັນຄ່ຳໄວແຈ້ງໄວທຸກທ່ານໃນຕອນນີ້. ສິ້ນສຸດເນາະ ຖະໜົນໄກສອນພົມວິຫານ ແລ້ວກໍຈະແມ່ນກ້າວເຂົ້າສູ່ຖະໜົນລ້ານຊ້າງເນາະ ທາງດ້ານໜ້ານັ້ນ. ນັບຕັ້ງແຕ່ທາງດ້ານໜ້າຂອງປະຕູໄຊເນາະ ໄປຈົນຮອດໜ້າຫໍຄຳເນາະ. ລົດນີ້ອ່າງກັນ ເປັນເສັ້ນທາງທີ່ວ່າຂ້າພະເຈົ້າວ່າເສັ້ນທາງກວ້າງໆເນາະ ເສັ້ນທາງດີດອກ ເສັ້ນທາງເສັ້ນນີ້ ບໍ່ເຖິງຂັ້ນວ່າທົ່ວປະເທດລາວເນາະ ອາດຈະເປັນສະເພາະ ເອີ້ນວ່າໃນພື້ນທີ່ທີ່ເອີ້ນວ່າເປັນຕົວເມືອງຊະເນາະ ແບບໃຫ້ມັນກວ້າງໄປປະມານນີ້ ແລ້ວໃຫ້ມັນເປັນເສັ້ນທາງຊື່ແບບປະມານນີ້ ມັນຈະຂັບລົດງ່າຍເນາະ. ເຂົາເຈົ້າວ່າຂັບລົດງ່າຍ ແຕ່ຖ້າມັນເປັນເສັ້ນທາງກວ້າງ ແລະ ຊື່ປະມານນີ້ ມັນກໍຈະຢູ່ໃນສ່ວນທີ່ເອີ້ນວ່າແລວເລນຂອງໃຜຂອງມັນເນາະ. ບາງເສັ້ນທາງນີ້ຈະແມ່ນຈຸດກວ້າງຈຸດແຄບໄປຈັ່ງຊີ້ ມັນແລ່ນລົດຍາກໆເນາະ ບາງເທື່ອກໍຫັກອອກຫັກເຂົ້າຢູ່. ກໍຊິປະມານນີ້. ທາງດ້ານໜ້ານີ້ກໍຈະແມ່ນເປັນຕະຫຼາດເຊົ້າເນາະ ເປັນເຂດທີ່ເອີ້ນວ່າມີສຳນັກງານຫ້ອງການຫຼາຍເນາະ ເປັນເຂດທີ່ເປັນຈຸດສຸມໃນສ່ວນທີ່ເອີ້ນວ່າການບໍລິການຕ່າງໆ ໂດຍສະເພາະກໍແມ່ນການໃຫ້ສິນເຊື່ອ ການບໍລິການດ້ານຝາກເງິນຈັ່ງຊີ້ເນາະ ແມ່ນທະນາຄານທຸກທ່ານ ຖ້າເວົ້າແລ້ວກໍໄດ້ເນາະ ແຖວນີ້ເຕັມໄປແຕ່ທະນາຄານເລີຍນີ້. ທະນາຄານສາຂາຕ່າງປະເທດນະ ມາເປີດຢູ່ລາວ ທະນາຄານທີ່ເພິ່ນໃຫ້ບໍລິການສິນເຊື່ອຕ່າງໆ ຈະແມ່ນຢູ່ນີ້ຫຼາຍເລີຍ. ຟາກທາງດ້ານນີ້ເນາະ ກໍມີທັງເຈແປນ ທັງ ກໍຊິເປັນປະມານນີ້ເນາະທຸກທ່ານ ສີສັນ ແລ້ວກໍການເດີນທາງເຂົ້າມາໃນຕົວເມືອງນະຄອນຫຼວງວຽງຈັນຂອງເຮົາ ມັນກໍບໍ່ໄດ້ມີແຕ່ສະເພາະເສັ້ນທາງດຽວ. ບາງທ່ານອາດຈະເຂົ້າໃຈແບບວ່າເບິດຕົວເມືອງນີ້ມີເສັ້ນທາງດຽວບໍ່? ກໍບໍ່ເນາະ ມັນກໍມີຫຼາຍເສັ້ນທາງຢູ່ທຸກທ່ານ ທີ່ຈະເຂົ້າມາໃນຕົວເມືອງເນາະ ແຕ່ແລ້ວແຕ່ວ່າເຮົາຊິຈະເລືອກນຳໃຊ້ເສັ້ນທາງໃດ ມັນຕາມຄວາມເໝາະສົມ.